ຊີວິດແຕ່ລະມື້ແຕ່ລະເດຂອງຂ້ອຍກໍຊິປະມານນີ້ແຫຼະເນາະ. ຝົນຕົກກໍເຂົ້າຮົ່ມ ແດດອອກກໍມາຫຼົກຫຍ້າຄືເກົ່ານະທຸກຄົນເນາະ. ອັນນີ້ແມ່ນບັນຍາກາດຢູ່ໃນສວນຕອນປະມານ 11 12 ໂມງ. ເຖິງວ່າມັນຊິແດດ ແຕ່ເຮົາກໍມີຜ້າກັນແສງເນາະ, ກໍຫຼົກຫຍ້າໄປເລື້ອຍໆ ຫຼົກໄປຫຼົກມາ ຫຼົກໄປຫຼົກມາ ຈົນວ່າທ່ຽງພຸ້ນແຫຼະເນາະ ຈັ່ງໄດ້ເຊົາ. ເພາະວ່າຊ່ວງນີ້ແຫຼະແມ່ນຫາກະແດດ, ຄັນເຮົາບໍ່ເກັບຫຍ້າອອກ ບໍ່ຫຼົກຫຍ້າອອກ ຈັ່ງໄດ້ຝົນມາອີກ ມັນຊິເຮັດໃຫ້ຜັກຂອງເຮົານັ້ນເຕັມແຕ່ຫຍ້າ ແລະ ເວລາຕັດມັນຈະຫຼົກຍາກເນາະ. ສະນັ້ນເຮົາຈຶ່ງມາຫຼົກ. ເວົ້າເລື່ອງການເຮັດຄລິບເນາະ, ຂ້ອຍກະເປັນອີກຄົນໜຶ່ງທີ່ວ່າທະເຍີທະຍານໃນການເຮັດຄລິບ. ຖາມວ່າໄດ້ເງິນບໍ່ຈາກການເຮັດຄລິບນີ້? ບໍ່ເນາະ, ບໍ່ໄດ້. ແຕ່ເປັນຫຍັງຄືເຮັດ? ເພາະວ່າໜຶ່ງແມ່ນໃຈມັກ, ສອງ ເຮົາເຮັດຄອນເທັນແນວນີ້ໄວ້ເພື່ອເບິ່ງ ເພື່ອໄວ້ເປັນຄວາມຊົງຈຳ. ເວລາຜ່ານໄປ ເຮົາຈຶ່ງສາມາດເກັບພາບຄວາມຊົງຈຳໂຕນີ້ໄວ້. ຍັງຄິດເສຍດາຍຢູ່ໃນອະດີດເດ້ເນາະ ທີ່ວ່າບໍ່ມີສິ່ງອຳນວຍຄວາມສະດວກຄືທຸກມື້ນີ້ເນາະ, ບໍ່ສາມາດເກັບພາບຄວາມຊົງຈຳຕ່າງໆໄວ້. ເຮົາໄດ້ແຕ່ຄິດຫາ ແຕ່ເຮົາບໍ່ເຫັນພາບ. ຖ້າວ່າເຮົາມີໂອກາດ ເຮົາຖ່າຍໄວ້ໂລດທຸກຄົນເນາະ. ເຖິງວ່າມັນຊິບໍ່ໄດ້ເງິນໄດ້ຄຳ, ເຖິງວ່າມັນຊິເປັນຕາໜ້າອາຍກໍຕາມ, ແຕ່ວ່າເຮົາເຮັດຢູ່ໃນຂອບເຂດຂອງເຮົາ, ລົງເຮົາກໍລົງຊ່ອງຂອງເຮົາເນາະ. ຄິດວ່າມັນບໍ່ໄດ້ໄປເດືອດຮ້ອນໃຜ. ຖ້າຜູ້ໃດບໍ່ມັກກໍເລື່ອນຜ່ານເນາະ. ສ່ຳນັ້ນ ຝາກທຸກຄົນຕິດຕາມແດ່ເດີ.